ທ່ານຜູ້ຊົມທີ່ເຄົາລົບ, ທາງບໍລິສັດບຽນລາວຈຳກັດ ໄດ້ມອບນ້ຳດື່ມ ແລະ ເຂົ້າໜົມໃຫ້ແກ່ສະຖາບັນເລືອດແຫ່ງຊາດ ເພື່ອເປັນການປະກອບສ່ວນເຂົ້າໃນການຈັດກິດຈະກຳໃນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໃນໂອກາດຂອງການສະເຫຼີມສະຫຼອງວັນບໍລິຈາກເລືອດໂລກ 14 ມິຖຸນາ 2025 ເຊິ່ງຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ ລວມມູນຄ່າໃນຄັ້ງນີ້ 120 ລ້ານກີບ. ພິທີມອບຮັບເຄື່ອງຊ່ວຍເຫຼືອດັ່ງກ່າວ ໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2025 ຢູ່ສະຖາບັນເລືອດແຫ່ງຊາດ, ໂດຍການກ່າວມອບຂອງທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວຈຳກັດ ແລະ ຮັບໂດຍ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ຊຶ່ງມີພະນັກງານວິຊາການທັງສອງຝ່າຍເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ນ້ຳ 35 ມິລລິລິດ ຈຳນວນ 500 ແພັກ, ສະຕິງ ຈຳນວນ 200 ແພັກ, ເຂົ້າໜົມ ຈຳນວນ 50 ແກັດ, ລວມມູນຄ່າທັງໝົດ 120 ລ້ານກີບ. ເຄື່ອງທີ່ນຳມາມອບແມ່ນຈະນຳໄປໃຊ້ເຂົ້າໃນຂະບວນການບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນບໍລິຈາກເລືອດ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ສູນການຄ້າລາວໄອເຕັກ. ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມຮັບບໍລິຈາກເລືອດໃນມື້ນັ້ນ, ເຊິ່ງເຫັນໄດ້ຄວາມໝາຍຄວາມສຳຄັນດັ່ງກ່າວ, ທາງບໍລິສັດເບຍລາວໄດ້ຕອບສະໜອງເຄື່ອງບຳລຸງໃຫ້ແກ່ຜູ້ບໍລິຈາກເລືອດ ເປັນຕົ້ນແມ່ນນ້ຳດື່ມ ແລະ ຂະໜົມ ແລະ ກະເຄື່ອງດື່ມ ສຳລັບຜູ້ບໍລິຈາກເລືອດ ເພື່ອໃຫ້ມີຄວາມສົດຊື່ນຂຶ້ນເນາະ. ອັນນີ້ກໍເປັນການປະກອບສ່ວນອັນໜຶ່ງຂອງບໍລິສັດເບຍລາວ ຊຶ່ງໄດ້ຕອບສະໜອງໃຫ້ພວກເຮົາມາທຸກໆປີດ້ວຍດີຕະຫຼອດມາ. ປີນີ້ກໍແມ່ນເພິ່ນໄດ້ຕອບສະໜອງເຄື່ອງດື່ມດັ່ງກ່າວເປັນມູນຄ່າ 120 ລ້ານກີບເນາະ, ຊຶ່ງວ່າກໍເປັນມູນຄ່າທີ່ສູງສົມຄວນ ເພື່ອຕອບສະໜອງໃຫ້ແກ່ການປຸກລະດົມບໍລິຈາກເລືອດ. ໃນປີ 2025 ນີ້ ເປົ້າໝາຍທີ່ພວກເຮົາຕ້ອງຮັບບໍລິຈາກເລືອດໃຫ້ໄດ້ 80,400 ຖົງໃນຂອບເຂດທົ່ວປະເທດ, ເຊິ່ງວ່າໃນປັດຈຸບັນນີ້ກໍເຫັນວ່າຍັງບໍ່ທັນໄດ້ບັນລຸຕາມເປົ້າໝາຍໃນ 6 ເດືອນຕົ້ນປີເທື່ອ. ສະນັ້ນຈຶ່ງວ່າເພື່ອບັນລຸເປົ້າໝາຍດັ່ງກ່າວ, ພວກເຮົາກໍໄດ້ເຮັດກິດຈະກຳຫຼາກຫຼາຍເນາະ, ໂດຍສະເພາະແມ່ນກິດຈະກຳໃນວັນສຳຄັນຂອງສາກົນ, ກິດຈະກຳໃນວັນສຳຄັນຂອງຊາດ, ໂດຍສະເພາະແມ່ນ 3 ວັນປະຫວັດສາດ ຫຼື ຂະບວນການຮັກຊາດ ແລະ ພັດທະນາ ແລະ ອື່ນໆ, ເຊິ່ງພວກເຮົາກໍໄດ້ຈັດຢ່າງຕໍ່ເນື່ອງໃນທຸກໆເດືອນ. ນອກຈາກນັ້ນກໍມີການບໍລິຈາກເລືອດອອກໜ່ວຍເຄື່ອນທີ່ຕາມສະຖານທີ່ຕ່າງໆ. ແຕ່ວ່າເນື່ອງຈາກວ່າຄວາມຕ້ອງການຂອງຄົນເຈັບໃນແຕ່ລະວັນຫັ້ນມີຄວາມສູງສົມຄວນເນາະ ແລະ ການຕອບສະໜອງນີ້ຍັງບໍ່ທັນໄດ້ຮຽກຮ້ອງຕາມຄວາມຕ້ອງການນັ້ນເທື່ອ. ສະນັ້ນກໍເຊີນຊວນໃຫ້ບັນດາທ່ານທີ່ມີເງື່ອນໄຂເນາະ 17 ປີຂຶ້ນເມືອ, ບໍ່ວ່າຈະເປັນເພດຍິງເພດຊາຍ, ນ້ຳໜັກ 45 ກິໂລຂຶ້ນໄປ, ມີສຸຂະພາບແຂງແຮງ ມາບໍລິຈາກເລືອດໄດ້ ເພື່ອຕອບສະໜອງເລືອດໃຫ້ແກ່ຄົນເຈັບ, ເພາະວ່າໃນປັດຈຸບັນນີ້ແມ່ນຍັງບໍ່ທັນໄດ້ພຽງພໍກັບຄວາມຕ້ອງການເທື່ອ. ການບໍລິຈາກເລືອດໃນຄັ້ງນີ້ ສະຖາບັນເລືອດແມ່ນໄດ້ເປີດກວ້າງ ໂດຍໄດ້ເຊີນເອົາບັນດາຊົນຊັ້ນຈາກນະຄອນຫຼວງວຽງຈັນ ຜູ້ທີ່ສົນໃຈບໍລິຈາກເລືອດເຂົ້າຮ່ວມ, ເຊິ່ງການບໍລິຈາກເລືອດຄັ້ງນີ້ ຄາດວ່າຈະມີຜູ້ຮ່ວມບໍລິຈາກເລືອດທັງໝົດປະມານ 500 ກວ່າຄົນ. ການສະເຫຼີມສະຫຼອງວັນບໍລິຈາກເລືອດໂລກ ແມ່ນໄດ້ກຳນົດເອົາວັນທີ 14 ມິຖຸນາຂອງທຸກໆປີ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ປີນີ້ໄດ້ກຳນົດເອົາວັນທີ 12 ມິຖຸນາ 2025 ເປັນມື້ສະຫຼອງ ແລະ ວັນທີ 16 ມິຖຸນາ ຈະເປັນມື້ຈັດຢູ່ແຂວງຈຳປາສັກ ແລະ ບັນດາແຂວງອື່ນໆ ແມ່ນຈະໄດ້ຈັດຂຶ້ນຕາມຄວາມສະດວກຂອງແຂວງ. ປີນີ້ສະຖາບັນເລືອດແຫ່ງຊາດມີເປົ້າໝາຍບໍລິຈາກເລືອດໃຫ້ໄດ້ 80,400 ຖົງ ໃນຂອບເຂດທົ່ວປະເທດ, ແຕ່ມາຮອດປັດຈຸບັນ ຜ່ານມາ 6 ເດືອນຕົ້ນປີ ແມ່ນຍັງບໍ່ທັນບັນລຸເປົ້າໝາຍ. ແຕ່ເຖິງຢ່າງໃດກໍຕາມ, ສະຖາບັນເລືອດແຫ່ງຊາດຈະພະຍາຍາມຂົນຂວາຍ ແລະ ສ້າງຂະບວນການບໍລິຈາກເລືອດໃນວັນສຳຄັນຕ່າງໆຂອງພັກ, ຂອງລັດ ເພື່ອໃຫ້ສັງຄົມເຂົ້າມາບໍລິຈາກເລືອດໃຫ້ນັບມື້ນັບຫຼາຍຂຶ້ນ, ເພາະປັດຈຸບັນເລືອດແມ່ນບໍ່ພຽງພໍກັບຄວາມຕ້ອງການຂອງຄົນເຈັບ. ສະນັ້ນຈຶ່ງຮຽກຮ້ອງໃຫ້ທົ່ວສັງຄົມຈົ່ງພ້ອມໃຈກັນບໍລິຈາກເລືອດຊ່ວຍເຫຼືອຄົນເຈັບ ເພື່ອໃຫ້ເຂົາເຈົ້າໄດ້ມີສຸຂະພາບແຂງແຮງ ແລະ ກັບມາໃຊ້ຊີວິດແບບຄົນປົກກະຕິ.